ຟັງສຽງທຳມະຊາດເນາະ. ອັນນີ້ຈະເປັນບັນຍາກາດເດີ ອ້ອມໆ ເອົາເປັນຈຸດເຊັກພອຍ ບ່ອນທີ່ເຂົາເຈົ້າຈູດບັ້ງໄຟເນາະ ບັ້ງໄຟໄປຕົກໃສ່ວຽງສະໄໝ ອັນນີ້ແຫຼະ. ວ່າຫຍອກຊື່ເດີ. ອັນນີ້ອາວຸດປະຈຳປີ ງານປະຈຳປີເນາະ ເພິ່ນຈັດຢູ່ນີ້ ເປັນແລນມາກບ້ານນາທອງ ທຳມະຊາດສວຍສົດງົດງາມ. ຕົວນັ້ນກໍຈະເປັນຈຸດຊົມວິວຕົວໃໝ່ເນາະ ຂອງເຊເວັນທົວ ຄັກງາມຫຼາຍ. ອັນນີ້ບັນຍາກາດອ້ອມໆ ຟາກເບື້ອງຊ້າຍມືຈະເປັນບ່ອນທີ່ເຮົາມັກຂີ່ລົດຈັກເນາະ ລະອຽດຫຼາຍ. ໂອ້ ວັງວຽງນີ້ມີສະເໜ່ຫຼາຍ ໃຜມາວັງວຽງກໍຕິດວັງວຽງໂລດນີ້ນະ. ເອົາ ສະໄໝເລີກມາແຕ່ນ້ຳພາວກໍຍັງຕິດຢູ່ນີ້ແຫຼະ ບໍ່ຢາກກັບບ້ານເພິ່ນວ່າ. ທຳມະຊາດ ຫາເງິນຫາຄຳໄດ້ ທຳມະຊາດ ໂອ້ ຍັງສົດ ສວຍສົດງົດງາມເພິ່ນວ່າ. ແລ້ວກໍຖາມກັນບັນຍາກາດເນາະ ທົ່ງໄຮ່ທົ່ງນາ ພູເຂົາອ້ອມຮອບ ສາຍຟ້າ ທ້ອງຟ້າ. ໂອ້ ອາກາດດີຫຼາຍມື້ນີ້. ມື້ນີ້ຈະເປັນວັນທີ 11 ເດືອນ 8 ປີ 2026. ມື້ນີ້ຂຶ້ນກັບ 11 ຄ່ຳບໍ່ເຊື່ອ ຈັກຄ່ຳ ວ່າລວມໆບັນຍາກາດເນາະ. ມາເບິ່ງຟາກຊ້າຍມືເນາະ ພູເຂົາ ສາຍນ້ຳ ຕົ້ນໄມ້ໃບຫຍ້າ. ອັນນີ້ຈະເປັນແບບສະຕັນນິງເລີຍ ລູກຄ້າມາໂນ່ນນີ້ນັ້ນ. ໂອ້ ທຳມະຊາດສຸດຍອດ ຄວາມສວຍສົດງົດງາມ ພໍ່ແມ່ພີ່ນ້ອງ ບໍ່ຕ້ອງໄປຮອດຕ່າງປະເທດເນາະ ບ້ານເຮົານີ້ກໍສຸດລະ. ໂອ້ ສວຍງາມອີ່ຫຼີ ພາບບັນຍາກາດເນາະ. ອັນນີ້ກໍເປັນນັກທ່ອງທ່ຽວ ລູກຄ້າທີ່ເພິ່ນຈອງນຳເຮົາເນາະ ໂດຍໃຫ້ໃສ່ລົດຕຸກໆ ໂດຍມີໂລໂກ້ສະໄມເລີເນາະ. ລົດອັນນີ້ກໍເຖົ້າເຕີບລະ ເອົາ ວ່າປີໜ້າ ປີໜ້າຖືກເລກຊິຊື້ຈັກສາມສີ່ຄັນ ລຽນບາດດຽວເລີຍ ຈ້າງໂຊເຟີຂັບເລີຍວ່າຊັ້ນ. ໂອ້ ແຖມໃຫ້ມີຕີນເບື້ອງໜຶ່ງກ່ອນເນາະ ປະມານນີ້. ດ້ານໜ້າມືເຮົານີ້ຈະເປັນພາຣາມໍເຕີເນາະ ທີ່ຍັງບິນຢູ່ຕອນນີ້. ຍັງບິນສວຍສົດງົດງາມຢູ່ຕອນນີ້ນະ. For prepare. Yeah, you did it, yeah. Oh, thank you. Yeah. And then I send you links, I put in YouTube. Oh, and then I send you later. Wow, thank you. Yeah, you can watching later. Oh, yeah. It must become. ຕອນນີ້ເຮົາໄດ້ປີຂຶ້ນຜານ້ຳໃສແລ້ວເນາະ. ຕອນນີ້ປີ 2026 ປີໜຶ່ງ 30,000 ກີບຕໍ່ປີເນາະ. ໂອເຄ ເຮົາຊິໃຫ້ລູກຄ້າເປັນຊູວາເນຍ ເອົາໄວ້ກັບບ້ານ ເພື່ອເປັນສິ່ງລະນຶກ. ໃສ່ຕູ້ແກ້ວຢ່າງດີເດ້ ໂຕນີ້ນະ ໃສ່ກອບຮູບ. So this is for you. Not for show them, just for souvenir. Souvenir. Bring to your home. Okay. It's better. Oh, this is a ຜານ້ຳໃສ, yeah. Ouais, tu vas être dans l'angle là-bas. Mais non, mais t'inquiète, maman. Regarde pas. Yes. ບູລະກູນໜຶ່ງ ບູລະກູນໜຶ່ງ ຈັດໄປ. ອີກເດັກນ້ອຍຊິໄຫ້ລະ. ມື້ນີ້ເຮົາມາວັນທີ 11 ເດືອນ 8 ນ້ຳຄ່ອນຂ້າງ It's not blue, just yellow one. So this is 11 on August 2026. Yeah, the water is become like this because it's raining season and more heavy rain that become the water is more be change like a color. Yes. So that's why I recommend if some people want to come to join Lagoon 1 and 2, Lagoon 3 on October, November, December, January, February until April. That's very nice. Good for swimming. It's very clear. We'll see some fish in here, so many. Yeah. Okay, let guys enjoy. Yeah. If some people cannot to swimming, that's Very important, take the life jacket for jumping. And also swimming is very good safe. Yeah. See you guys. ກອງເຊຍ. ໂອ້ ບໍ່ຈົມຕິ ຄັນຈົມຈະໄປຊ່ວຍນີ້ ການຕຳເລີຍບັດນີ້. ມາທຳພູຄຳ ບູລະກູນໜຶ່ງ ນະ ຕຳໝາກຖົ່ວ ປີ້ງໄກ່ແຊບໆ ຮ້ອນໆ ເພິ່ນວ່າ. ເຂົ້າໜຽວໝູ່ກຳລັງໄປເອົາຢູ່ພຸ້ນ. ໂອເຄ ເອົາ. ເອົາໄປຊິມກໍໄດ້. ກໍຈະເປັນປະຫວັດການເປັນມາໝູ່ບ້ານເນາະ. ອັນນີ້ແມ່ນອີ່ສັງວ່າ ບ້ານນາທອງ ຊຸມຊົນ. ໂອເຄ ລາຍລະອຽດ ຕົ້ນໄມ້ໃຫຍ່ເດ້. ອໍ ອັນນີ້ຮ້ານກາເຟ ຮ້ານກາເຟຜູ້ສາວນາທອງ. ມື້ນີ້ເພິ່ນວ່າບໍ່ໄດ້ຂາຍກາເຟ ໄຟດັບ. ເຮົາກໍຊິຊ່ວຍນ້ອງເພິ່ນໜ້ອຍໜຶ່ງເນາະ. ອັນນ່າ ເປັນກາເຟອີ່ຫຍັງບຸແຫຼະ ກາເຟບ້ານໆ ບໍ່ ເພິ່ນວ່າຕົ້ມໃຫ້ເນາະ. ສະບາຍດີເນາະ. ໂອ້ ຕູ້ກາເຟ ຊິໂມໂນໂນຣິ ຍີ່ຫໍ້ເນາະ. ວ້າວ ລະອຽດຫຼາຍ ທຳມະຊາດງາມ. ໂອ້ ມື້ນີ້ນ້ຳຂຸ້ນເນາະ ນ້ອງເນາະ. ຄົນບ້ານໃດເຈົ້ານະ ນ້ອງສາວນະ? ບ້ານນາທອງເນາະ. ໂອ້ ລະອຽດ ປານນີ້ງາມ ຜູ້ສາວງາມ ອາຫານແຊບ. ໃຜມາກາຍທາງນີ້ກໍອຸດໜູນນ້ອງເພິ່ນແດ່ເດີ. ຮ້ານກາເຟຊື່ອີ່ສັງເກາະ? ອໍ ເປັນໂຊນຮ້ານກາເຟບູລະກູນໜຶ່ງເນາະ ພາສາອັງກິດ. ໂອ້ ລະອຽດຫຼາຍ. ໂອ້ ລືມເອົາສະຕິກເກີມາຕິດເນາະ ສະຕິກເກີຂັບລົດຈັກ. ໂອເຄ ໝານໆເດີນ້ອງເດີ. ໂອເຄ ລືມຖາມຊື່ ຊື່ອີ່ສັງເກາະ? ຮະ? ລິຕ້າ. ສາວລິຕ້າ ງາມຫຼາຍ. ໂທ້ໆໆ ລະອຽດ ເປັນໂຊນຕູບເນາະ ນັກທ່ອງທ່ຽວເພິ່ນນັ່ງ. Enjoy time. Say something. You wanna say something? ດີຫຼາຍ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. See you next time. See you next time. Yeah. Yeah. ຂອບໃຈເດີ. Yes.